ໂຄ້ງອີກ ໂຄ້ງອີກຕິ. ໂອ້ ອ່ານ ກ ໄກ່ ຂ ໄຂ່ ຮອດ ຮ ເຮືອນ ເປັນບໍ່? ເປັນ. ລອງເບິ່ງ ລອງເບິ່ງ ລອງເບິ່ງ. ລອງ ລອງ ລອງ. ກ ໄກ່ ຂ ໄຂ່ ຄ ຄວາຍ ງ ງົວ ຈ ຈອກ ສ ເສືອ ຊ ຊ້າງ ຍ ຍຸງ ດ ເດັກ ທ ຕາ ທ ຖົງ ທ ທຸງ ນ ນອກ ວ ແວ່ ປ ປາ. ປ ປາ ແລ້ວກໍແມ່ນຫຍັງເນາະບາດນີ້? ພ ເຜິ້ງ ພ ຝົນ ພ ພູ ພ ໄພ ມ ແມວ ຍ ຢາ ລ ລາດາ ລ ລີງ ວ ວີ ຫ ຫານ ຫ ໂອ ຮ ເຮືອນ. ໂອ້ ເຈົ້າເນາະ. ໂດຍ. ເປັນຈັ່ງໃດຊະ ຄືບໍ່ເຂົ້າຢູ່ບ້ານພຸ້ນ ມັນຈັ່ງໃກ້ໂຮງຮຽນ? ບໍ່ມີເຮືອນ. ບໍ່ມີເຮືອນເຈົ້າກະ. ໂອ້ຍ ຕົວຢ່າງເນາະ ເບກ ໜ້າເນາະ. ແບກໄມ້ຫຍັງຫຼ້ານະ? ແບກໄມ້ຕອກ. ໄມ້ຕອກ. ໂອ້ ມາແຕ່ໂຮງຮຽນບໍ່? ໂອ້ ແບກໄມ້ຕອກເພິ່ນວ່າ. ອ້າຍ ພີ່ນ້ອງເນາະ ໄປພີ່ນ້ອງເນາະ ຕອນນີ້ກຳລັງຂີ່ລົດຖີບ ລົດຈັກກະຍານເນາະ ໄປຫາຜູ້ໂຊກດີກ່ອນພີ່ນ້ອງເອີຍ. ນັ້ນກໍຄືໄປຫາຄອບຄົວນ້ອງຊ້າງເນາະ. ເພິ່ນຍັງບໍ່ຮູ້ດອກພີ່ນ້ອງເອີຍ ວ່າບ່າວຕ້າຂີ່ລົດຖີບມາຫາເພິ່ນ. ເຮືອນນ້ອງຊ້າງຢູ່ໃສ? ຢູ່ພຸ້ນບໍ່? ໂອ້ ເອີຍເນາະ ເຮືອນນ້ອງຊ້າງຢູ່ພຸ້ນເພິ່ນວ່າ ເນາະພີ່ນ້ອງ. ໄປ ຖາມເພິ່ນແລ້ວເນາະ ເອີ້ນຖາມວ່າໃສນ້ອງຊ້າງວ່າຊັ້ນ ຢູ່ນີ້ແລ້ວວ່າຊັ້ນເນາະ. ມີຫຼາຍຖຽງຢູ່ໄດ໋ພີ່ນ້ອງເນາະ ມາພີ້ ມັນນ້ອງເລນບໍ່? ໂອ້ ໂຄ້ງອີກ ໂຄ້ງອີກຕິ. ໂອ້ ກີກ ກີກ ກະລິງ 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 ໄດ້ກະລິງມັນໄປທາງໃດ? ໂອ້ ດັງເທົ່ານີ້ບໍ່ກະລິງນີ້? ໂອ້ ນ້ອງຊ້າງຢູ່ໃສ? ນ້ອງຊ້າງຢູ່ໃສ? ຍິ້ມເປີຍໆ ຈັ່ງໃດ ເວີຍ ໂອ້ ໂທ້ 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 ເອົ້າ ໃສນ້ອງແລງນີ້ທ່ານ? ນ້ອງແລງຍັງບໍ່ມາແຕ່ໂຮງຮຽນ. ອ້າວ ອ້າຍມາຜິດຖຽງບໍ່ຊະ? ອັນນີ້ຖຽງນ້ອງຊ້າງບໍ່ນີ້? ໂດຍ. ໃຜເປັນນ້ອງຊ້າງ? ເຈົ້ານີ້? ໂດຍ. ໂອ້ ໃຜນ້ອງແລງມາແທ້ ບໍ່ແມ່ນມັນບໍ່ນ້ອງແລງ? ບໍ່ ບໍ່ແມ່ນ. ແລ້ວ ອ້າຍມາຜິດຖຽງແລ້ວຊັ້ນນີ້ເນາະ. ເອົ້າ ສະບາຍດີຊັ້ນ. ສະບາຍດີ. ໂດຍ. ໂອ້ ນັ້ນແມ່ບໍ່ຫະ? ໂດຍ. ໂອ້ ມາແຕ່ຫາບຟືນ. ໂດຍ. ປ້າ ມາແຕ່ຫາບໄກອີ່ຫຼີບໍ່ນີ້ແມ່? ໂອ້ຍ ອ້າຍວ່າຊິຊື້ລົດຖີບມາໃຫ້ນ້ອງແລງ ອ້າຍບັດມາຜິດຖຽງ. ອັນນີ້ບັດຖຽງນ້ອງຊ້າງຕິ? ໂດຍ. ເປັນຈັ່ງໃດ ໄປໂຮງຮຽນຍ່າງເອົາບໍ່? ຍ່າງ ຍ່າງເອົາ. ເອົາ ຄືບໍ່ພາກັນຂີ່ລົດຈັກ? ບໍ່ມີລົດ. ບໍ່ມີລົດ. ສະບາຍດີນາງ. ໝູ່ບໍ່ຫະ? ໂດຍ. ອັນນີ້ນ້ອງບໍ່ນີ້? ນ້ອງ. ໃສ ທາງນີ້ອ້າຍ ທາງນີ້ ຮະ? ອ້າຍ ພີ້ເນາະ ອ້າຍເພິ່ນ. ໂອ້ ເຈົ້າເປັນໝູ່ກັບນ້ອງແລງບໍ່? ໂດຍ. ຮະ? ເປັນໝູ່ບໍ່ ຫຼືວ່າແບບໃດ? ເປັນໝູ່. ເປັນໝູ່. ເອົ້າ ນ້ອງແລງຄືໃຫຍ່ກວ່າເຈົ້າຊະ? ເຈົ້າຈັກປີເຈົ້າ? 8 8 ປີ. ໂດຍ. ນ້ອງແລງເດ້ ເອົ້າ? ນ້ອງແລງເປັນເອື້ອຍ ແຕ່ວ່າເປັນໝູ່ໄປໂຮງຮຽນນຳກັນເນາະ. ໂດຍ. ເອົາ ນ້ອງແລງຄືນານມາແທ້ຊະ? ນ້ອງແລງຫຼິ້ນນຳບ້ານ. ນ້ອງແລງຍັງຫຼິ້ນນຳບ້ານຢູ່. ໂດຍ. ໂອ້ ພີ່ນ້ອງເນາະ. ເອົ້າ ພີ່ນ້ອງເອີຍເນາະ ຈັ່ງໃດທາງບ່າວຕ້າເອງກະຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີເນາະ ບໍ່ວ່າຢູ່ທາງຝັ່ງລາວ ຝັ່ງໄທ ທາງຕ່າງປະເທດນຳ ພີ່ນ້ອງເອີຍ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າເນາະ. ນີ້ກະມາຮອດເຮືອນນ້ອງຊ້າງເພິ່ນແລ້ວ ພີ່ນ້ອງເອີຍ. ໂອ້ຍ ວ່າມາຜິດຖຽງວ່າຊັ້ນເນາະ ວ່າຊິມາຫານ້ອງແລງ ບັດມາພໍ້ນ້ອງຊ້າງ. ເດ້ຜູ້ນ້ອງແລງ ໃຜ? ເດ້ ເດ້ລາຍ່າງກັບໝູ່. ຮະ? ເດ້ຜູ້ ໂອ້ ນ້ອງແລງບໍ່ຢູ່ພຸ້ນ? ໂອ້ ນ້ອງແລງ ຢ່າດອກ ຢ່າດອກຊັ້ນ ມາຖຽງນ້ອງຊ້າງ ແລ້ວກໍເວົ້າກັບນ້ອງຊ້າງກ່ອນຊັ້ນເນາະ. ເຈົ້າກໍບໍ່ມີບໍ່ລົດຖີບ? ບໍ່. ເຈົ້າກໍບໍ່ທັນມີລົດຖີບເນາະ. ໂດຍ. ອ້າຍບັດຊື້ມາຄັນດຽວ. ມັກຢູ່ບໍ່ສີນີ້? ມັກ. ມັກຢູ່. ຂີ່ໄດ້ຢູ່ບໍ່? ຂາເຖິງຢູ່ບໍ່ນີ້? ຮະ? ຂີ່ເປັນບໍ່? ຂີ່ເປັນຢູ່ບໍ່? ບໍ່. ຂີ່ກໍບໍ່ເປັນ ບາດເຮັດ ໄດ້ຮຽນແຫຼະເນາະ ໄດ້ເອົາອານລົງອີກແລ້ວເບິ່ງນີ້. ຫຼືວ່າເຮັດໄດ້ ຊິບໍ່ໃຫ້ບໍ່ນ້ອງແລງນີ້? ຮະ? ຫຼືວ່າເອົາໃຫ້ນ້ອງແລງບໍ່? ຫຼືວ່າເຈົ້າຊິເອົາເອງບໍ່? ຮະ? ຢາກໄດ້ຢູ່ບໍ່? ຢາກໄດ້ຢູ່ບໍ່? ຢາກໄດ້. ຢາກໄດ້. ໂອ້ ນັບ 1 ຮອດ 10 ຢູ່ບໍ່? ຢາກໄດ້. ຮະ? ນັບຮອດບໍ່ 10? ຮອດ. ນັບເບິ່ງ ນັບເບິ່ງເອົາ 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 ນັບໂລດ ນັບໂລດ ບໍ່ອາຍ ນັບເບິ່ງ. ນັບ ຊັ້ນນັບນິ້ວມືນ້ອງນີ້ກໍໄດ້ນີ້ ນັບເບິ່ງນິ້ວມືນ້ອງນີ້ ນັບເບິ່ງນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ບັດນີ້ເລົ່າເບິ່ງສູດເປັນຢູ່ບໍ່? ບໍ່ເປັນ. ບໍ່ເປັນ. ອ່ານ ກ ໄກ່ ຂ ໄຂ່ ຮອດ ຮ ເຮືອນ ເປັນບໍ່? ເປັນ. ລອງເບິ່ງ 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 ລອງ ລອງ ລອງ. ກ ໄກ່ ຂ ໄຂ່ ຄ ຄວາຍ ງ ງົວ ຈ ຈອກ ສ ເສືອ ຊ ຊ້າງ ຍ ຍຸງ ດ ເດັກ ທ ຕາ ທ ຖົງ ທ ທຸງ ນ ນອກ ວ ແວ ປ ປາ. ປ ປາ ແລ້ວກໍແມ່ນຫຍັງເນາະບາດນີ້? ພ ເຜິ້ງ ພ ຝົນ ພ ພູ ພ ໄພ ມ ແມວ ຍ ຢາ ລ ລາດາ ລ ລີງ ວ ວີ ຫ ຫານ ຫ ໂອ ຫ ເຮືອນ. ໂອ້ ເກັ່ງ ເກັ່ງ ເກັ່ງເນາະ. ໂອ້ ເຮີ້ຍ ໂອ້ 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 ຂຽນຊື່ເຈົ້າຂອງເປັນບໍ່? ເປັນ. ເປັນ. ນາງຊ້າງໃຊ່ບໍ່ ຊື່ເຂົ້າໂຮງຮຽນ? ໂດຍ. ຊື່ເຂົ້າໂຮງຮຽນກໍນາງຊ້າງເລີຍເນາະ. ຂຽນຊື່ອ້າຍເປັນບໍ່? ບໍ່ເປັນ. ຂຽນຊື່ເປັນແຕ່ເຈົ້າຂອງນີ້. ໂດຍ. ໂອ້ຍເນາະ ຊື່ອ້າຍກໍບໍ່ເປັນ. ລົດກໍຢາກໄດ້ຢູ່ເພິ່ນວ່າເນາະ ຖ້າເອົາໃຫ້. ເອີຍ ບັດນ້ອງແລງຊິບໍ່ຮ້າຍຊະບໍ່ຊະ ຊິໄດ້ຜິດກັນແທ້ໆແລ້ວຊັ້ນ. ລົງຮຽນເຄີຍໄດ້ໝາກສິບຢູ່ບໍ່? ບໍ່. ເປັນຈັ່ງໃດຄືບໍ່ເຄີຍໄດ້ໝາກສິບ? ບໍ່ໂດນ. ຫື? ຮຽນໜັງສືບໍ່ເປັນ ຮຽນໜັງສືບໍ່ເປັນນະ ເບິ່ງບໍ່ເກັ່ງບໍ່ຈັກ ເບິ່ງນີ້ເນາະ. ອ່ະ ພີ່ນ້ອງເອີຍເນາະ ນັ່ງນຳນ້ອງເພິ່ນກ່ອນ. ກ້ອງກໍຄຶບຄັບຄຶບຄັບແດ່ ເພາະວ່າກະຖາງນ້ຳມັນຕີງ ພີ່ນ້ອງເນາະ ລາຍຫູລາຍຕາແດ່. 8 ປີເຈົ້າເນາະ. ໂດຍ. ເປັນຈັ່ງໃດຊະ ຄືບໍ່ເຂົ້າຢູ່ບ້ານພຸ້ນ ມັນຈັ່ງໃກ້ໂຮງຮຽນ? ບໍ່ມີເຮືອນ. ບໍ່ມີເຮືອນເຈົ້າກະ? ໂດຍ. ພໍ່ເຈົ້າໄປໃສຊະ? ເມືອບ້ານ. ດຳນາເປັນບໍ່ເຈົ້າ? ເປັນ. ເປັນ. ລົກກ້າເປັນບໍ່? ເປັນ. ເປັນ. ໂອ້ ລົກກ້າກໍເປັນ ດຳນາກໍເປັນເນາະ. ຮ້ອງເພງເປັນບໍ່? ບໍ່. ຟ້ອນໄດ້ເປັນບໍ່? ບໍ່ເປັນ. ອ້າວ ເນາະ ເປັນນັກຮຽນ ຄືເພິ່ນບໍ່ໄດ້ສອນຊ້ອມຟ້ອນບໍ່ຊັ້ນ? ບໍ່. ໂດຍວ່າຊັ້ນ ໂດຍ ເວົ້າເບິ່ງ. ໂດຍ. ເປັນນັກຮຽນໂດຍເດີ ເປັນນັກຮຽນເດີ. ແຕ່ວ່າຄືລົດນີ້ມັກຢູ່ສີນີ້ກະເນາະ. ໂດຍ. ບໍ່ໄດ້ຕິມັນໃຫຍ່ໂພດບໍ່ນີ້? ບໍ່. ບໍ່ຕິໃຫຍ່ເນາະ ເພາະວ່າເຮົາປັບອານລົງໄດ້ເນາະ. ສົມມຸດວ່າອ້າຍເອົາໃຫ້ນີ້ ວ່າຂີ່ບໍ່ເປັນ ເຮັດໄດ້ ຊິຂີ່ເປັນ? ຮະ? ຮຽນເອົາ. ເອົາ ຮຽນເອົາ. ເນາະ ຊຳມາໃຫ້ດີໃຈຢູ່ບໍ່ນີ້? ດີໃຈ. ດີໃຈ. ເອົາໃຫ້ດີໃຈເພິ່ນວ່າເນາະ. ພີ່ນ້ອງເອີຍ ເຂົ້າໃຈຄວາມຮູ້ສຶກນີ້ຢູ່ໄດ໋ນີ້ເນາະ ເພາະວ່າແຕ່ຍັງນ້ອຍນີ້ ພໍ່ແມ່ຊື້ລົດຖີບໃຫ້ນີ້ ໂອ້ຍ ພີ່ນ້ອງເອີຍ ຂີ່ເບິດມື້ເນາະ. ບໍ່ໄດ້ກິນເຂົ້າກໍບໍ່ເປັນຫຍັງມື້ນັ້ນ ພີ່ນ້ອງ ມ່ວນ. ມັກສີນີ້ເນາະ. ຫ້ວຍ ມັກສີນີ້ແລ້ວກໍເອົາໃຫ້ເລີຍໄດ້ຊະ ເປັນຊັ້ນອ້າຍເອົາໃຫ້ໄດ້ຊະເດີ. ໂດຍ. ອ້າຍເອົາລົດຖີບໃຫ້ແລ້ວ ເຈົ້າຊິເອົາຫຍັງໃຫ້ອ້າຍບາດ? ບໍ່ມີ. ບໍ່ມີ. ໂອ້ ເດາະ ເຮັດຫຍັງລະ ອ້າຍເອົາລົດຖີບໃຫ້ແລ້ວ ເດືອນໜ້າເອົາໃຫ້ ເຮັດໝາກສິບໃຫ້ໄດ້ເດີ. ໂດຍ. ວິຊາຫຍັງເຈົ້າເກັ່ງ? ວິຊາພາສາລາວ. ວິຊາພາສາລາວ. ໂດຍ. ອ່ານບົດທ່ອງຫຍັງແດ່ເປັນ? ຫື? ເປັນບໍ່ ອ່ານບົດທ່ອງ? ບໍ່. ບໍ່ເປັນ. ໂອ້ ອ່ານບົດທ່ອງຍັງບໍ່ເປັນເພິ່ນວ່າ. ບໍ່ເປັນຫຍັງຊະເນາະ ສູ້ໆ. ມາຊະເນາະ ຊ່ຳຢາກໄດ້ແລ້ວ ມາຈັບເບິ່ງ ເອົາ ມາຈັບມາຂີ່ເບິ່ງ ເອົາ ເອົາໄວ້. ບໍ່ເປັນຂີ່. ບໍ່ເປັນຂີ່ກໍມານີ້ ມານີ້ ມາຢືນໃກ້ໆນີ້ ມາເບິ່ງ ມາ ມາ ມາ. ໂອ້ ບາດນີ້ ເອົາ ຖືວ່າອ້າຍມອບໃຫ້ເດີ ນີ້ເດີ. ເອົາ ອ້າຍມອບໃຫ້ແລ້ວນີ້. ເຮັດໄດ້ໃດ? ຂອບໃຈເດີ. ຂອບໃຈເດີ ວ່າຊັ້ນ. ໂອ້ຍ ຍັງສັ່ນຢູ່ບາດ. ເອົາ ບາດນີ້ເຮັດໄດ້ໃດ ຂີ່ກໍບໍ່ເປັນ ບາດຊ່ຳຊິຂີ່ໃຫ້ເບິ່ງກໍໄດ້. ຢ່າພາລົ້ມແຂ້ວອັກເດີເນາະ ລົ້ມແຂ້ວອອກເດ້. ເອົາ ຊັ້ນວ່າມັກແລ້ວ ອ້າຍເອົາໃຫ້ຊັ້ນເນາະ. ຂີ່ຮັກສາເອົາເດີຊັ້ນເດີ. ໂດຍ. ໄປໂຮງຮຽນນະຍ່າງເອົາເນາະ. ໂດຍ. ເມື່ອຍຢູ່ບໍ່? ເມື່ອຍ. ເມື່ອຍ ໂອ້ ເມື່ອຍຢູ່ເພິ່ນວ່າ. ນີ້ແຫຼະລາງວັນຂອງຄົນເກັ່ງ ຄົນຂະຫຍັນ ຢາກໄປໂຮງຮຽນ. ເພິ່ນນະບໍ່ໃຫ້ຫຼິ້ນທົ່ງ. ໃຫ້ຈັ່ງຊັ້ນແຫຼະ ໃຫ້ພໍ່ປັບອານລົງໃຫ້ເດີ ມັນສູງເດີ. ຊື້ລົດມາໃຫ້ເພິ່ນແມ່ເອີຍ. ດີໃຈນຳລູກຢູ່ບໍ່? ຮະ? ແມ່ກໍງົງຄືກັນ ແມ່ກໍໄດ້. ໂອ້ ແມ່ກໍຍັງງົງຄືກັນ ແມ່ກໍໄດ້ເນາະ. ໂອ້ ແມ່ແຮງຮູ້ຈັກແລ້ວ. ໄປ ຈະໄປນັ່ງນຳແມ່ພຸ້ນໄປເນາະ ໄປຢູ່ກັບແມ່ພຸ້ນ. ໂທ້ ບໍ່ຄິດຊ້ຳວ່າລູກຊິຊື້ລົດມາໃຫ້ລູກສາວເນາະ. ຄິດວ່າເວົ້າຫຍອກຊື່ເນາະ. ເຈົ້າມີລູກຈັກຄົນເກາະ? ສາມ. ສາມຄົນ. ເວົ້າ ໄປຮັບຈ້າງເພິ່ນ. ພໍ່ໃດ? ບໍ່ ລູກຊາຍກົກ. ຕົວກາງນີ້. ກາງບໍ່? ໂອ້ ຜູ້ສາມແລ້ວຜູ້ນີ້. ໂອ້ ອັນນັ້ນນະລູກຫຼານມາຫຼິ້ນນຳ. ຫຼານເຖິງຫັ້ນ. ລູກຫຼານນະເນາະ ເພິ່ນມານັ່ງຫຼິ້ນນຳ ພີ່ນ້ອງເອີຍ. ມາຫຼິ້ນ. ລູກກົກນະໄປຮັບຈ້າງ. ນີ້ຜູ້ກາງ. ຜູ້ກາງ. ເຈົ້າຈັກປີເຈົ້າ? ຂ້ອຍ 40. ໂອ້ ປະມານ 40 ປີ. ເນາະ ມື້ນີ້ພໍດີວ່າຜູ້ໃຫຍ່ທາງບ່າວຕ້າ ພີ່ນ້ອງເນາະ ຫຼືວ່າທາງອ້າຍຮັກນັ້ນແຫຼະ ພີ່ນ້ອງເອີຍ ເພິ່ນໃຫ້ບ່າວຕ້າເປັນສະພານບຸນໃຫ້ແດ່ເດີ ວ່າຊັ້ນ ຊື້ລົດຖີບມາໃຫ້ນ້ອງຊ້າງແດ່ ວ່າຊັ້ນ. ບ່າວຕ້າບໍ່ຮູ້ຮອດວ່ານ້ອງຊ້າງຢູ່ໃສ ກໍເລີຍເບິ່ງໃນຄລິບ ແລ້ວກໍຖາມເຂົາເຈົ້າມາເນາະ ເພິ່ນວ່າເຮືອນຢູ່ນີ້ ນາຢູ່ນີ້ ກໍເລີຍມາບາດນີ້ ມາ ໂອ້ ນ້ອງຊ້າງຢູ່ນີ້ຊັ້ນເນາະ. ໄດ້ມາເນາະ ເຂົາເວົ້າ. ແຕ່ເກົ່າເພິ່ນກໍລົງມາບໍ່? ລົງມາແລ້ວເຂົາເວົ້າ. ເຈົ້າເຄີຍເຫັນບ່າວຢູ່ບໍ່? ໃຫ້ນ້ອງກິກຫັ້ນເດ້. ຫາມາ. ບໍ່ນາງ ເຄີຍເຫັນອ້າຍຢູ່ບໍ່? ບໍ່. ບໍ່ເຄີຍເຫັນຊ້ຳ. ບໍ່ຈັກ. ໂອ້ຍ ແຕ່ບ່າວຍັງບໍ່ຈັກເນາະ ວ່າເຈົ້າຢູ່ໃສ. ຍິ້ມງາມເດ້ເພິ່ນນີ້ເນາະ ແກ້ມບ່ອງອີກເນາະ. ຮຽນຂີ່ໃຫ້ມັນເປັນເດີ ລົດຖີບເດີ. ດີເດ້ມາ. ຢາກໃຫ້ນ້ອງແລງໄດ້ນຳຢູ່ບໍ່ນີ້? ໃຫ້ຖ່າຍ. ຈັ່ງຂີ່ນຳກັນຄົນລະຄັນເນາະ. ໂດຍ. ດີໃຈແຮງບໍ່? ດີໃຈແຮງ. ດີໃຈແຮງເພິ່ນວ່າເນາະ. ຖືວ່າບໍ່ເຄີຍມີເນາະ. ໂດຍ. ເກັ່ງ ເກັ່ງ ເກັ່ງ. ຊຸມເຈົ້ານະເປັນຈັ່ງໃດ ຈະຄືບໍ່ເຂົ້ານອນບ້ານນອນເຮືອນ? ບໍ່ມີດິນບ້ານ. ບໍ່ໄດ້ມີດິນບ້ານບໍ່? ມີແຕ່ດິນນານີ້ເນາະ. ດິນນາ. ໝານຢູ່ບໍ່ເຮັດເຂົ້າປີນີ້? ໂອ້ຍ ຊິວ່າເທົ່າລູກເອີຍ. ເປັນແນວໃດ ໄດ້ຈັກສອບ? ໄດ້ເທື່ອ 30. ໄດ້ເທື່ອ 30. 30 ເທົ່າກັບປູກ. ປີນີ້ໄດ້ ປີແຕ່ເກົ່າໄດ້ 20. ແຕ່ມັນກໍບໍ່ກຸ້ມກິນເນາະ. ບໍ່ກຸ້ມ ຂ້ອຍບໍ່ກຸ້ມຈັກປີນະ. ບໍ່ກຸ້ມໄດ້ 30 ພີ່ນ້ອງເອີຍ ບໍ່ກຸ້ມ ເພາະວ່າ 30 ສອບ ເຮົາສີເປັນສອບເຂົ້າເປືອກນີ້ ບ່າວຕ້າວ່າຊິມຸງໄດ້ຢູ່ 15 ສອບເນາະ. ທີ່ສີເປັນສອບເຂົ້າສານນະ. ເພາະວ່າຖ້າວ່າສອບເຫຼືອງນີ້ ສອບເຫຼືອງສອງສອບນີ້ກໍຊິໄດ້ຢູ່ເກືອບເຕັມສອບເຫຼືອງຫັ້ນ ສອບໜຶ່ງ ສອງສອບເຂົ້າສານນະ. ເອົາແລ້ວກໍສອງສອບເຂົ້າສານຕໍ່ ແຕ່ລູກເບິ່ງເພິ່ນນະ ຕໍ່ສອງສອບເຂົ້າເປືອກ ຕໍ່ສອບໜຶ່ງເຂົ້າສານ. ເພິ່ນເອົາໄປເຮັດລູກນະ. ເອົາໄປແຫຼະ ສ່ຳກັນເລີຍກັບລູກສາວບ່າວ. ເຫັນບໍ່? ເພິ່ນວ່າຊິເອົາໄປ ຊື່ຈັ່ງໃດເຈົ້າ? ຊື່ຈັ່ງໃດເອົ້າ? ນີ້ໆໆ ຜູ້ນ້ອຍນີ້ຊື່ຈັ່ງໃດເອົ້າ? ບອກບ່າວເບິ່ງດູ. ຮະ? ຊື່ຊິວ. ບ່າວກໍບໍ່ຈັກວ່າຊຸມເຈົ້າມີນ້ອງມີນຸ່ງ ບໍ່ຈັກວ່າມີເດັກນ້ອຍຫຼາຍຄົນແບບໃດ. ນ້ອງ ບໍ່ໄດ້ຊື້ເຂົ້າຕົ້ມຂະໜົມມາເຜື່ອມາເຫຼືອ ຊື້ມາສອງຖົງ ບັດໃຫ້ເຂົານ້ອງນັ້ນແລ້ວເນາະ. ມື້ໜ້າເດີ ບ່າວຊື້ມາຕ້ອນເດີ. ມື້ໜ້າ ມື້ໜ້າ ມື້ນີ້ໄດ້ລົດຖີບກໍດີໃຈແລ້ວເນາະ. ມື້ນີ້ໄດ້ລົດຖີບກໍດີໃຈກ່ອນແລ້ວເວີຍ. ຂີ່ບໍ່ເປັນຈັກດີ້ເລີຍບໍ່ເຈົ້ານະ? ບໍ່. ບໍ່ເປັນເລີຍ ບໍ່ມີຈັກເທື່ອ. ຈັ່ງຊັ້ນເນາະ ໃຫ້ນ້ອງຊ້າງກັບແມ່ນົບຂອບໃຈທາງຜູ້ຫຼັກຜູ້ໃຫຍ່ເພິ່ນແດ່ເດີ. ນັ່ງບັກຫຼ້າ ແລ້ວກະແມ່ພານ້ອງຊ້າງເວົ້າຂອບໃຈເພິ່ນດູ. ເພິ່ນນັ່ງເບິ່ງຢູ່ເດ້ນີ້ເນາະ. ນັ່ງລົງ ນັ່ງລົງ ນັ່ງລົງ. ຂອບໃຈເດີ. ຂອບໃຈເດີ. ເອົາ ອວຍພອນໃຫ້ເພິ່ນດູ ເວົ້າເປັນບໍ່? ຢູ່ດີມີແຮງເດີ. ໃຫ້ຢູ່ດີມີແຮງເດີ. ແລ້ວກໍມາຫຍັງຕໍ່ບັດນີ້? ໃຫ້ລ່ຳໃຫ້ລ ວຍ ໃຫ້ລວຍເດີ. ໃຫ້ອາຍຸໝັ້ນຂວັນຍືນວ່າຊັ້ນ. ໝັ້ນຂວັນຍືນເດີ. ໂອ້ຍ ເນາະ ເປັນດອກ ຍັງບໍ່ເປັນ. ເນາະ ຜູ້ນ້ອຍ ຢ່າດອກເນາະ ເພິ່ນຜູ້ນ້ອຍນີ້ບໍ່ຖືສາເພິ່ນດອກ. ນ້ອງຊ້າງເນາະ ຖືວ່າເຄີຍໄດ້ລົດຖີບຄັ້ງແລກແມ່ນບໍ່ນ້ອງ? ເຄີຍໄດ້ລົດຖີບຄັ້ງແລກ ຍັງຂີ່ບໍ່ເປັນຊ້ຳ. ໂອ້ຍ ເພິ່ນເວົ້າຂີ່ຄັ້ງແລກນີ້ຫົວເຂົ່າແຕກພຸ້ນແຫຼະຈັ່ງເປັນ. ເສຍໂລດບາດນີ້ ຫາແນວກັນຫົວເຂົ່າໄວ້ກ່ອນຊັ້ນເນາະ. ໄປອັນນີ້ໂຮງຮຽນນະ ເຈົ້າມື ເຈົ້າມື. ເປັນແນວໃດຄືບໍ່ໄປ? ໄຂ້. ເປັນໄຂ້ບໍ່ນີ້? ໂອ້ຍ ຈຳພໍແລ້ວຈັ່ງບໍ່ຊື້ຂະໜົມມາຕ້ອນຊັ້ນເນາະ. ນັ້ນແຫຼະ ຈັ່ງບໍ່ໄປ. ເນາະ ບໍ່ສຳບາຍ ຄືນນີ້ກໍໝົດຄືນ. ເອົາຕາຍ ອັນນີ້ກໍເນາະ ລູບນ້ຳແມ່. ລູບນ້ຳຍາມຮ້ອນ. ບໍ່ສຳບາຍແລ້ວບໍ່ໄປ. ວານກໍແມ່ເອີຍ ນາຍຄູບອກໃຫ້ລົງ ບໍ່ໃຫ້ຂາດ ບໍ່ໃຫ້ຂາດກໍຢ່າ ຫຼືວ່າບໍ່ລົງກໍຢ່າຕໍ່. ເຊົາຊະກ່ອນ ອີ່ຫຼ້າຈັ່ງລົງ. ເຊົາຊະກ່ອນເນາະ. ເຊົາຊະກ່ອນຈັ່ງລົງວ່າຊັ້ນ. ທັງໄອທັງຫຍັງພ້ອມ. ເປັນຫວັດເປັນໄຂ້ເປັນໄອ ເລື່ອງປົກກະຕິພີ່ນ້ອງເອີຍເນາະ. ບ່າວຕ້າກະຜູ້ໃຫຍ່ຜູ້ເຖົ້າແລ້ວກໍຍັງໄອຫ້ອງໆຄືກັນຢູ່ນີ້. ໂອ້ຍ ຈັ່ງວ່າ ກະ ຢ່າພານ້ອງໄປແຂ່ງແດດລະເດີ. ພາກັນແຂ່ງແດດແຂ່ງນາຍໄດ໋ ເປັນໄຂ້ອີກໄດ໋ຫັ້ນ. ມີແຕ່ວ່າບັດພໍ່ເພິ່ນມາແລ້ວໃຫ້ພໍ່ເພິ່ນເອົາອານໃຫ້ລົງໃຫ້ເດີ. ບັດພໍ່ເພິ່ນມາແລ້ວໃຫ້ເພິ່ນຫັນອານລົງໃຫ້. ພີ້ ມາເບິ່ງດູນີ້ ມາເບິ່ງດູນີ້. ນີ້ ເພາະວ່າມັນຊິສູງເດ້ພີ່ນ້ອງເນາະ. ນີ້ເພິ່ນຊິເອົາຂຶ້ນເຜື່ອໄວ້ ເຜື່ອຜູ້ໃຫຍ່ເນາະ. ສ່ຳບ່າວຕ້ານີ້ກໍຂີ່ໄດ້ ສ່ຳນ້ອງເພິ່ນນີ້ກໍເອົາອານລົງຈັກໜ່ອຍເນາະ. ເບິ່ງຫາ ຂຶ້ນນັ່ງເບິ່ງດູນີ້ ຂຶ້ນນັ່ງເບິ່ງດູນີ້. ເບິ່ງນ້ອງເຈົ້າກໍ ຂຶ້ນ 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 ຂຶ້ນເບິ່ງດູ ອ້າຍຊິຂຶ້ນໃຫ້. ຂຶ້ນເລີຍ. ບໍ່ເປັນກໍຂຶ້ນນີ້ ອ້າຍຂຶ້ນໃຫ້ນີ້ ວ່າຂາເຖິງຈັ່ງໃດ. ເອົາ ຂຶ້ນ ຂຶ້ນ ໄປໄວ ຂຶ້ນເລີຍ. ຂຶ້ນ ຂຶ້ນ ບໍ່ລົ້ມດອກ. ຕ້ອງເອົາອັນນີ້ ເອົາອານລົງພີ່ນ້ອງເນາະ. ເຈົ້າລອງຢ່ອນແຂ້ງລົງເບິ່ງຢູ່ຫາ. ໂອ້ຍ ຢ່ອນແຂ້ງມັນກໍບໍ່ເຖິງ ຂອງແມ່ຄົນກັນ. ຕ້ອງເອົາອານລົງພີ່ນ້ອງເນາະ. ເອົາອານລົງນີ້ເຖິງແນ່ນອນ. ລົງບັດນີ້ ຮຽນສຸກເອົາກ່ອນຊັ້ນເນາະ. ຮຽນສຸກເອົາກ່ອນເນາະ. ມັກຢູ່ເພິ່ນວ່າ ແຕ່ຂີ່ບໍ່ເປັນ. ເວົ້າງ່າຍໆ ຄືລົດນີ້ ເຮົາຕ້ອງໄລ່ເຊັກເບິ່ງກ່ອນເດີວ່າໂຕນັອດໂຕໃດມັນແໜ້ນບໍ່ ມັນອະຫຍັງບໍ່. ເພາະວ່າເຫັນບໍ່ ຄືລົດນ້ອງສາຍຟ້ານະ ຂີ່ແລ້ວກໍ ໂອ້ຍ ຫັກຄຸເບິດພີ່ນ້ອງເນາະ. ຄືລົດຖີບນີ້ ເພິ່ນກໍຊິບໍ່ຫັນແໜ້ນຫັນຕຶງຄືແບບເຮົາໃຊ້ງານຈິງເດ້. ເພາະວ່າເພິ່ນເຮັດມາແຕ່ໂຮງງານ ເພິ່ນກໍຊິຫັນພໍແບບມັນຕຶງໆມືແຫຼະແຕ່ລະອັນ. ຈະບອກພໍ່ເຈົ້າເດີ ບອກວ່າ ອ້າຍຕ້າບອກໃຫ້ເຊັກໃໝ່ວ່າຊັ້ນ. ໂອ້ຍ ໂຕຢາງເນາະ ເບກໜ້າເນາະ. ໂອ້ ຢູ່ຄັກ ຄັກແລ້ວ ຄັກແລ້ວ. ເບິ່ງເຄັ່ງເຂົາອີກຈັກໜ້ອຍ ຊ່ຳບໍ່ຢູ່ກັນນີ້. ເບິ່ງ ເນາະ. ເອົາ ຄັກ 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 ຄັກ. ເຈົ້າກໍໄປໂຮງຮຽນກັນບໍ່ຫຳ? ບໍ່ໄດ້ໄປ. ບໍ່ໄດ້ໄປ ເຊົາແລ້ວວ່າຊັ້ນ. ຖືກໃຈບັກຄັກບາດເນາະ. ຈຳຂີ່ເປັນນີ້ ຫ້ວຍ ພໍຢາກໃຫ້ຂີ່ໄປຫານ້ອງອັນແລງພຸ້ນແລ້ວນີ້. ເພິ່ນວ່າຍັງຂີ່ບໍ່ເປັນ. ຊິເອົາໄວ້ໃສບາດແລງນີ້? ເອົາໄວ້ຕະລາງ. ເອົາໄວ້ຕະລາງ. ບໍ່ຢ້ານຄົນມາລັກບໍ່? ບໍ່. ລ່າມໂສ້ໄວ້ເດີ. ເນາະ. ຖືວ່າອ້າຍກະບໍ່ແມ່ນເງິນອ້າຍເອງເດີ ເປັນເງິນຂອງອ້າຍຮັກເນາະ ຫຼືວ່າຂອງຜູ້ໃຫຍ່ເພິ່ນ ເພິ່ນຢູ່ຕ່າງປະເທດເດີ. ໂດຍ. ເພິ່ນເຫັນຊຸມນ້ອງເປັນໝູ່ກັນກັບນ້ອງແລງ ແລ້ວກະໄປໂຮງຮຽນນຳກັນ ແລະເພິ່ນກະໃຫ້ອ້າຍນັ້ນຊື້ລົດຖີບມາໃຫ້ເຈົ້າ ເພື່ອໄດ້ຂີ່ເມືອໂຮງຮ່ຳໂຮງຮຽນ ຂີ່ເມືອກະໃຫ້ປົກປັກຮັກສາເອົາເດີ. ໂດຍ. ຢ່າເຮັດມັນຫັກມັນເພງ່າຍເດ້ເຮີ້ຍ ເບິ່ງເອົາເດ້. ມີແຕ່ວ່າດີໃຈສຸດໆເນາະມື້ນີ້ເນາະ. ໂດຍ. ດີໃຈສຸດໆເພິ່ນວ່າເນາະ. ກະດີໃຈນຳນ້ອງເພິ່ນ ບ່າວຕາເອງກະໄດ້ ພີ່ນ້ອງເອີຍ. ກະເຮັດຈັ່ງໃດຊະເນາະ ກະເຂົ້າໃຈນ້ອງເພິ່ນຢູ່ ເດັກນ້ອຍ ພີ່ນ້ອງເນາະ. ນ້ອງເພິ່ນກະອາດຈະບໍ່ເປັນເວົ້າບໍ່ເປັນວ່າ ສ່ຳຜູ້ຫຼັກຜູ້ໃຫຍ່ເຮົາແຫຼະ ພີ່ນ້ອງເນາະ. ແມ່ເພິ່ນກະ ໂອ້ ບໍ່ເຄີຍໄດ້ ບໍ່ເຄີຍມີແນວນີ້ຈັກເທື່ອວ່າຊັ້ນ. ມີແຕ່ວ່າທາງບ່າວຕາເນາະ ກະຊິພານ້ອງເພິ່ນຂອບມຸກຂອບໃຈອີກເທື່ອໜຶ່ງ. ຫຍັບມາໃກ້ໆບ່າວນີ້. ຍົກມືຂຶ້ນຊັ້ນເນາະ. ເນາະ ບ່າວຕາກະຂໍຂອບມຸກຂອບໃຈແທນນ້ອງເພິ່ນເດີເນາະ. ຂໍໃຫ້ທາງອ້າຍເນາະ ຢູ່ດີມີແຮງ ລ່ຳໆລວຍໆ ສຸກກາຍສະບາຍໃຈເນາະ. ເດີນທາງໄປມາທາງໃດກໍຂໍໃຫ້ຕະຫຼອດປອດໄພ ຄຸນພະຄຸນເຈົ້າຄຸ້ມຄອງອ້າຍເພິ່ນເນາະ. ກໍຂໍໃຫ້ອ້າຍເພິ່ນລົມຂຸມເງິນຂຸມທອງ ພີ່ນ້ອງເອີຍ ສຸຂະພາບຮ່າງກາຍແຂງແຮງເນາະ. ສາທຸເນາະ. ດີໃຈເນາະ. ເອົາ ຊະ ອ້າຍກັບກ່ອນເດີ ຊະ ບັດເດີ ມັນຊິຄ່ຳແລ້ວເດີ. ເອົາ ສະບາຍດີວ່າຊັ້ນ. ສະບາຍດີ. ນັບ 1 ຮອດ 10 ແລ້ວກະອ່ານ ກ ໄກ່ ຂ ໄຂ່ ຮອດ ຮ ເຮືອນ ເພິ່ນກໍໄດ້ເນາະ. ຖືວ່າເກັ່ງ. ມັນກໍຢາກມືດໆ ຍ້ອນແສງແດ່ໄດ໋ພີ່ນ້ອງເນາະ ເພາະວ່າບ່າວຕ້າກໍບໍ່ມີມືກ້ອງແດ່ ບໍ່ມີຂາຕັ້ງກ້ອງສູງໆຫັ້ນນະພີ່ນ້ອງເນາະ ຕັ້ງແຕ່ເຂົ້າລົດ. ໄປຊະ ບາຍບາຍຊະນ້ອງ. ເອົາໄວ້ເດີບັດນີ້ເດີ. ບັດພໍ່ມາແຕ່ບ້ານມື້ແລງນີ້ ໃຫ້ພໍ່ຈັດການໃຫ້ເດີ. ເນາະ. ໂອ້ ນີ້ຖຽງເພິ່ນພີ່ນ້ອງເນາະ. ຝົນຕົກມາບໍ່ ຮົ່ວບໍ່ໂທບໍ່ນ້ອງນີ້? ຮົ່ວຢູ່. ໂອ້ຍ ໄປນອນຢູ່ໃສເຮີ້ຍ ມັນຮົ່ວບໍ່ແລະ? ໂອ້ ເນາະ ຝົນຕົກມາກໍຮົ່ວ ນ້ອງເພິ່ນວ່າ. ເອົາເນາະ ໄປ ຈະກັບກ່ອນ ທາງບ່າວຕ້າເອງກໍໄດ້. ຂອບມຸກຂອບໃຈອ້າຍເພິ່ນຫຼາຍໆເນາະ ທີ່ວ່າໄວ້ເນື້ອເຊື່ອໃຈທາງບ່າວຕ້າເປັນສະພານບຸນໃຫ້ ພີ່ນ້ອງເອີຍ. ກໍໄດ້ມອບລົດຖີບໃຫ້ທາງນ້ອງຊ້າງເພິ່ນແລ້ວເດີເນາະ. ໃຫ້ຢູ່ດີມີແຮງ ທາງອ້າຍເພິ່ນກໍໄດ້ ແລ້ວກໍ FC ຜູ້ເບິ່ງຜູ້ຊົມຢູ່ ກໍຂໍໃຫ້ໄດ້ບຸນໄດ້ກຸສົນນຳກັນຫຼາຍໆເນາະ ພີ່ນ້ອງເນາະ. ເອົາ ທ້າຍຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.